FC ທາງເຂົ້າວັດພະແກ້ວທີ່ກຳລັງສ້າງຍັງບໍ່ແລ້ວ. ທາງເຂົ້າແມ່ນຍິ່ງໃຫຍ່ກວ່າພະລາຊະວັງອີກແລ້ວເນາະ. ຂະໜາດວ່າສ້າງຍັງບໍ່ແລ້ວເນາະ ໃຫຍ່ສ່ຳນີ້ ຄັນແລ້ວແລ້ວຊິສ່ຳໃດ? ສະບາຍດີກັບສະຫວັດດີພີ່ໆ FC ທີ່ໜ້າຮັກທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ຕອນນີ້ພີ່ FC ບໍ່ວ່າຈະຢູ່ໃສ ຢູ່ໄກ ຫຼືຢູ່ໄກ ຄອມເມັນບອກສາວເກັດແກ້ວແດ່ເດີ ວ່າຢູ່ໃສກັນແດ່ຕອນນີ້ເນາະ. ເຊິ່ງມື້ນີ້ສາວເກັດແກ້ວມີເລື່ອງລາວຢາກມານຳສະເໜີໃຫ້ພີ່ໆ FC ໄດ້ຮັບໄດ້ຊົມນັ້ນເອງເນາະ. ເຊິ່ງເປັນຄລິບທີ່ວ່າ ວັດພະແກ້ວເນາະ ເຊິ່ງແບບເພິ່ນກຳລັງສ້າງ ຂະໜາດແບບເພິ່ນກຳລັງສ້າງ ເຫັນສະເພາະທາງເຂົ້າເນາະພີ່ໆ FC ເຫັນສະເພາະທາງເຂົ້າກໍຄືແບບໃຫຍ່ກວ່າພະລາຊະວັງອີກແລ້ວເນາະພີ່ FC ຂະໜາດທາງເຂົ້າວັດເດ້ພີ່ໆ FC ເນາະ. ດຽວເຮົາໄປຕິດຕາມຮັບຊົມຄລິບວິດີໂອໄປພ້ອມໆກັນວ່າຈະຍິ່ງໃຫຍ່ອະລັງການສ່ຳໃດເນາະພີ່ໆ FC ເນາະ. ດຽວກ່ອນທີ່ໄປຮັບຊົມຄລິບ ກໍຕ້ອງຂໍອະນຸຍາດທີ່ວ່າເອົາຄລິບຂອງເພິ່ນໄປເຜີຍແຜ່ ໄປຣີແອັກຊັນຈາກຊ່ອງບ່າວສູນນັ້ນເອງ ຕ້ອງຂໍອະນຸຍາດຫຼາຍໆເນາະ. ຖ້າວ່າຫາກພີ່ໆ FC ຄົນໃດຢາກໄປຕິດຕາມ ຢາກໄປເບິ່ງຄລິບເຕັມ ກໍສາມາດໄປເບິ່ງຄລິບເຕັມຢູ່ຊ່ອງບ່າວສູນນັ້ນເອງເນາະພີ່. ໄປພີ່ໆ FC ເພື່ອບໍ່ເປັນການເສຍເວລາ ເຮົາໄປຕິດຕາມຮັບຊົມຄລິບໄປພ້ອມກັນເລີຍ. ທາງນັ້ນກໍຈະເປັນວັດພະແກ້ວກັບ ຄືແບບໃຫຍ່ແຮງ ພະລາຊະວັງນັ້ນເອງ. ທາງເຂົ້າສວຍງາມມາກ. ຖະໜົນໜ້າພະລານ. ນີ້ພີ່ທຸກຄົນ ຈຸດນີ້ກໍຈະມີອີກທຸກຄົນນະ ທາງນັ້ນກໍ ຈຸດນັ້ນກໍຈະມີທາງລົງອີກທຸກຄົນ ໄປຍັງວັດພະແກ້ວ ແລ້ວກໍມາຍັງສະໜາມຫຼວງທຸກຄົນ. ນີ້ກໍໜ້າຈະເປັນແບບ ກັບສະບາຍດີ ສະບາຍດີທຸກຄົນ. ສຳລັບຕອນນີ້ສູນກະຢູ່ທີ່ຖະໜົນໜ້າພະລານນັ້ນເອງເນາະ. ເຊິ່ງສຳລັບຄລິບນີ້ສູນກະຈະພາທຸກຄົນມາເບິ່ງມາຊົມອຸໂມງທາງເຊື່ອມລະຫວ່າງໜ້າພະລານໄປຍັງວັດພະແກ້ວມໍລະກົດນັ້ນເອງ. ທຸກຄົນອາດຈະໄດ້ຍິນສຽງລົດແມັກໂຄທຸກຄົນ ທີ່ເພິ່ນກຳລັງກໍ່ສ້າງຢູ່ເນາະ. ແຕ່ຕອນນີ້ສູນກະຢູ່ທີ່ນີ້ເດີທຸກຄົນ ທາງລົງຂອງອຸໂມງ ແຕ່ວ່າເພິ່ນຍັງສ້າງບໍ່ທັນໄດ້ເສັດຈັກເທື່ອທຸກຄົນ. ເອົາເປັນວ່າກ່ອນຈະເບິ່ງມາຊົມ ກໍຢ່າລືມກົດຕິດຕາມ ກົດກະລິ່ງ ກົດໄລ ກົດແຊໃຫ້ຊ່ອງຂອງບ່າວສູນແດ່ເດີພີ່ນ້ອງເນາະ. ເອົາເປັນວ່າເຮົາມາເບິ່ງມາຊົມກັນເລີຍ. ເຊິ່ງອຸໂມງແຫ່ງນີ້ຫັ້ນ ມີ FC ແນະນຳສູນມາຫຼາຍເນາະ ແຕ່ວ່າສູນກະບໍ່ໄດ້ມາຈັກເທື່ອ. ແຕ່ວ່າເທື່ອນີ້ກໍຖືໂອກາດມາພາພີ່ນ້ອງມາເບິ່ງມາຊົມອຸໂມງທາງເຊື່ອມ ແບບອຸໂມງຍັກເລີຍທຸກຄົນ ອຸໂມງເຊື່ອມໄປຍັງວັດພະແກ້ວເນາະ. ນີ້ກໍຈະເປັນຖະໜົນໜ້າພະລານນັ້ນເອງ ນີ້ທຸກຄົນ. ແຕ່ວ່າເພິ່ນກໍຍັງມີການປັບປຸງກໍ່ສ້າງ ກໍຍັງທັນໄດ້ເສັດເນາະພີ່ນ້ອງເນາະ. ນີ້ກໍສວຍງາມເລີຍພີ່ນ້ອງ. ດຽວສູນກໍຈະສ່ອງໃຫ້ທຸກຄົນເບິ່ງວ່າຂ້າງລ່າງເປັນຈັ່ງໃດ. ຂ້າງລ່າງກໍຈະປະມານນັ້ນເລີຍທຸກຄົນ ແຕ່ວ່າເພິ່ນກໍຍັງທັນໄດ້ສ້າງເສັດເນາະທຸກຄົນເນາະ. ກະຕາມທີ່ສູນເບິ່ງນີ້ກໍຈະປະມານ 70-80 ເປີເຊັນເລີຍທຸກຄົນ 70-80 ເປີເຊັນເລີຍເນາະ ໃກ້ຈະເສັດແລ້ວແຫຼະ. ນັ້ນກໍຍັງມີການກໍ່ສ້າງ ຕຶກແຖວນີ້ກໍຈະເປັນແບບສະເໜ່ທຸກຄົນ ແບບເກາະລັດຕະນະໂກສິນເນາະ. ເບິ່ງຕິຕຶກເຂົາແບບ ຊົງເຂົາແບບອອກໂມເດີນ ໂມເດີນນິດໜຶ່ງ ກໍຍັງຢູ່ທຸກຄົນ ເພິ່ນກໍຍັງເກັບຮັກສາໄວ້ເນາະ. ໂອ້ ຈຸດນັ້ນແຮງໃຫຍ່ຄັກທຸກຄົນ. ດຽວເຮົາໄປເບິ່ງກັນ. ຊ່ວງນີ້ແບບນັກທ່ອງທ່ຽວກໍຫຼາຍເປັນພິເສດເລີຍທຸກຄົນເນາະ ຊ່ວງວັນຢຸດຊ້ຳ. ຖະໜົນແຖວນີ້ສວຍງາມອີ່ຫຼີທຸກຄົນ ແບບສະອາດງາມຕາດີເລີຍ. ທາງນັ້ນກໍຈະເປັນວັດພະແກ້ວກັບພະລາຊະວັງນັ້ນເອງ. ຖະໜົນໜ້າພະລານ. ນີ້ພີ່ທຸກຄົນ ຈຸດນີ້ກໍຈະມີອີກທຸກຄົນນະ ທາງນັ້ນກໍ ຈຸດນັ້ນກໍຈະມີທາງລົງອີກທຸກຄົນ ໄປຍັງວັດພະແກ້ວ ແລ້ວກໍມາຍັງສະໜາມຫຼວງທຸກຄົນ. ນີ້ກໍໜ້າຈະເປັນແບບອຸໂມງລະບາຍອີ່ຫຍັງສັກຢ່າງນີ້ທຸກຄົນ ອາດຈະເປັນແບບອຸໂມງ ແບບອຸໂມງນ້ຳບໍ່ລະທຸກຄົນ. ດຽວເຮົາໄປເບິ່ງກັນ. ຄ້າຍໆ ເພິ່ນໜ້າຈະເຮັດເປັນຄ້າຍໆ ອະນຸສາວະລີບໍ່ທຸກຄົນ ແບບນີ້ບໍ່ນີ້. ໄປ ດຽວເຮົາໄປເບິ່ງຈຸດນີ້ກັນ. ຈຸດນີ້ກໍຈະເປັນອຸໂມງທາງຂຶ້ນທາງລົງເຊັ່ນກັນທຸກຄົນ. ກະສວຍງາມເນາະ ແບບມອງເຫັນທິວທັດຂອງພະລາຊະວັງ ແລ້ວກະວັດພະແກ້ວມໍລະກົດ. ຖະໜົນໜ້າພະລານ ຖະໜົນໜ້າພະລານນີ້ກໍໃຫຍ່ມາກໆເລີຍທຸກຄົນ. ເປັນແບບຖະໜົນຄົນເດີນເນາະ ຄ້າຍໆຖະໜົນຄົນເດີນເລີຍ. ຖ້າເພິ່ນເຮັດເປັນຖະໜົນຄົນເດີນນີ້ ຄົນອາດຈະເດີນຫຼາຍມາກໆເລີຍນີ້ ຍາມແບບວ່າຊ່ວງແບບໜ້າເທດສະການປີໃໝ່ໄປຊັ້ນເນາະ. ວ້າວ ຈຸດນີ້ກະເປັນອຸໂມງທາງຂຶ້ນທາງລົງແບບບໍ່ມີລະບົບບັນໄດເລື່ອນທຸກຄົນ ແຕ່ວ່າເປັນລະບົບບັນໄດທຳມະດາເນາະ ກະຄ້າຍໆກັນເລີຍ. ປະຕູທາງລົງທາງນັ້ນກະຈະເປັນລະບົບບັນໄດເລື່ອນ. ທາງນີ້ກະຈະເປັນສະໜາມຫຼວງທຸກຄົນ ເປັນສະໜາມຫຼວງ. ອັນນີ້ເປັນອະໄລເນາະນີ້? ໜ້າເປັນລິບຫຼືເປົ່າທຸກຄົນ? ສວຍງາມເນາະ ຂະໜາດແບບເພິ່ນຍັງສ້າງບໍ່ແລ້ວນະ. ບັນໄດເລື່ອນເພິ່ນກໍຄັກເນາະ ແບບວ່າເຮັດແບບຕາກຝົນເລີຍນະທຸກຄົນ ແບບວ່າແບບໄຟບໍ່ຊັອດເລີຍທຸກຄົນ ແບບເພິ່ນເຮັດຕາກຝົນເນາະ ກໍເປັນຕາສວຍງາມເລີຍ. ໄປພີ່ນ້ອງ ດຽວເຮົາມາເບິ່ງຈຸດນີ້ກັນ. ຈຸດນີ້ສູນວ່າຄ້າຍໆແບບເພິ່ນຈະເຮັດແບບເປັນອະນຸສາວະລີບໍ່ທຸກຄົນນີ້ ເພາະວ່າມີແບບວົງກົມເນາະ ແລ້ວກໍເຮັດເປັນແບບເປັນຊົງຫຍັງສັກຢ່າງແຫຼະທຸກຄົນ. ດຽວໄປເບິ່ງກັນ. ແລ້ວເພິ່ນກໍຈະປູກຕົ້ນຂາມທຸກຄົນ. ຕົ້ນຂາມກໍຕາມທີ່ບ່າວສູນແບບວ່າມີ FC ແນະນຳມາເນາະວ່າຕົ້ນຂາມນີ້ເປັນແບບຕົ້ນທີ່ແຂງແຮງ ເປັນແບບ ເປັນຫຍັງເກາະ ເປັນກຳແພງ ຄວາມໝາຍເພິ່ນນະ ເປັນກຳແພງຂອງແບບກຳແພງເມືອງຫຼວງອີ່ສັງປະມານນີ້ທຸກຄົນ ກ່ຽວກັບຄວາມແຂງແຮງເນາະ. ແບບຕົ້ນຂາມເພິ່ນກໍແຂງແຮງອີ່ຫຼີທຸກຄົນ ເຊິ່ງຕົ້ນຂາມນີ້ກໍມີຄວາມແບບໜຽວແໜ້ນເນາະ. ນີ້ທຸກຄົນ ຈຸດນີ້ ບໍ່ຮູ້ວ່າເພິ່ນຈະເຮັດອີ່ຫຍັງ. ຖ້າເພິ່ນເຮັດເປັນແບບນ້ຳພຸນີ້ສຸດຍອດເລີຍທຸກຄົນ ບ່ອນນີ້. ຖ້າເພິ່ນເຮັດເປັນແບບນ້ຳພຸນີ້ ແບບວ່າອະລັງການເລີຍນະ. ມີນ້ຳພຸແບບທາງລົງອຸໂມງເນາະ ແລ້ວກະ ກໍເປັນແບບ ດຽວເຮົາຖ້າຕິດຕາມຊົມພ້ອມໆກັນເນາະ ວ່າຈະເປັນຈັ່ງໃດ ແບບເພິ່ນສ້າງແລ້ວທຸກຄົນ. ຖ້າເພິ່ນສ້າງແລ້ວນີ້ຄືຊິອະລັງການຄັກເນາະ ແບບຄືຊິສະດວກສະບາຍໃນການແບບເດີນທາງເຂົ້າໄປຍັງດ້ານໃນຂອງວັດພະແກ້ວ ຫຼືວ່າວັດພະລາຊະວັງ. ເຊິ່ງໂຊນຕຶກເກົ່າ ຕຶກສີເຫຼືອງນີ້ທຸກຄົນ ເພິ່ນກໍຈະມີການແບບຂາຍເສື້ອຜ້າກັນເນາະ ເສື້ອຜ້າແບບສຸພາບ ສຸພາບ ເພື່ອຈະໃຫ້ຊາວຕ່າງຊາດແບບວ່າໄດ້ມາຊື້ມາເຊົ່າ ແລ້ວກໍຈະເຂົ້າໄປຍັງຂ້າງໃນຂອງວັດພະແກ້ວ ຫຼືວ່າພະລາຊະວັງໄດ້ທຸກຄົນ. ທຸກຄົນກໍຈະມີການຂຸດດິນເນາະ ມີການຂຸດດິນ. ສ່ວນວ່າຖ້າເພິ່ນສ້າງແລ້ວເສັດສິ້ນ 100% ນີ້ ຈະມີຄວາມສະດວກສະບາຍແບບສຸດໆເລີຍທຸກຄົນ. ການທີ່ເຮົາແບບສະໄໝໃໝ່ເນາະທຸກຄົນ ແບບວ່າເອົາສະໄໝໃໝ່ມາລວມກັບແບບບັນຍາກາດສະໄໝເກົ່າ ເພິ່ນເພີ່ມແບບວ່າຄວາມສະດວກສະບາຍຂຶ້ນໄປ ເຕັກໂນໂລຊີ. ທຸກຄົນ ນັກທ່ອງທ່ຽວຫຼາຍໆເລີຍ. ເປັນຈັ່ງໃດກັນແດ່ເນາະ ພີ່ໆ FC ຄືແບບໄດ້ຕິດຕາມຮັບຊົມ ແລ້ວກໍແບບ ໂອ້ໂຫ ແບບຂະໜາດເປັນທາງເຂົ້າແລ້ວນະເນາະ ແບບເພິ່ນຍັງສ້າງບໍ່ແລ້ວເນາະ ເປັນທາງເຂົ້າວັດອັນທີ່ວ່າຍິ່ງໃຫຍ່ເນາະ ແບບຂະໜາດທາງເຂົ້ານະ ຍັງແບບສວຍສ່ຳນີ້ ຈະເຂົ້າໄປທາງໃນ ສົມມຸດວ່າສ້າງເສັດແລ້ວຈະງາມສ່ຳໃດອີກເນາະ FC. ປາດ ສາວເກັດແກ້ວເຫັນແລ້ວ ແບບໃຈຟູແຮງເນາະ. ນີ້ກໍເປັນອີ່ຫຍັງກໍ ເພິ່ນຈະເອີ້ນວ່າວັດພະແກ້ວມໍລະກົດເນາະ ທີ່ວ່າເພິ່ນກຳລັງສ້າງຂຶ້ນມານັ້ນເອງ. ຄືແບບນັກທ່ອງທ່ຽວກໍຫຼາຍແຮງເນາະ ໂອ້ໂຫ ແບບເຫັນແລ້ວ ສວຍງາມອະລັງການແຮງເນາະ. ວັດພະແກ້ວມໍລະກົດກໍແບບມີຊື່ສຽງໂດ່ງດັງ. ສາວເກັດແກ້ວກໍເປັນຄົນລຸ້ນໃໝ່ເນາະ ທີ່ວ່າສະໄໝກ່ອນເພິ່ນກໍວ່າວັດພະແກ້ວ ແບບກະເຫັນແຕ່ໃນຮູບພາບຫັ້ນແຫຼະ ພີ່ FC ເນາະ. ເຊິ່ງແບບຕົວຈິງກະແບບຍັງບໍ່ເຄີຍເຫັນອົງພະເພິ່ນຈັກເທື່ອເນາະ. ຄືແບບສວຍງາມເນາະ ເຫັນຢູ່ໃນຮູບກ່ອນເນາະ ພີ່ໆ FC ເນາະ. ສຳລັບມື້ນີ້ກະເລື່ອງລາວມີແຕ່ສ່ຳນີ້ທີ່ວ່າສາວແກ້ວເອົາມານຳສະເໜີນັ້ນເອງ. ໄວ້ເຈີຄລິບໜ້າເນາະ ພີ່ໆ FC ຝາກກົດໄລ ກົດຕິ່ງໆ ເພື່ອບໍ່ພາດຄລິບໃໝ່ໆໃຫ້ກັບສາວແກ້ວເນາະ. ຖ້າຫາກວ່າພີ່ FC ຄົນໃດຢາກໃຫ້ສາວແກ້ວເຮັດຄລິບຫຍັງກໍບອກໃຕ້ຄອມເມັນໄດ້ເລີຍເນາະ. ສ່ວນອັນນີ້ພີ່ FC ຢ່າຕົກໃຈ ສິວ ຊ່ວງນີ້ສິວຂຶ້ນໜ້າເຕັມເລີຍເນາະ. ຝາກກົດໄລກົດໃຈໃຫ້ສາວແກ້ວ ແລ້ວກໍຝາກກຳລັງໃຈເນາະ ພີ່ FC. ສຳລັບຄລິບນີ້ ບາຍບາຍ.